ແຄດມູນເດີ ສະຖານທີ່ບັນເທີງຕັ້ງຢູ່ສີສັງວອນ. ເອົາ ສະບາຍດີທຸກຄົນ. ເອົາ ມື້ນີ້ເຮົາຈະມາເລົ່າເລື່ອງຄືນາຍຕຸ້ຍ ຄືຄຳດີ ຊື່ແທ້ຊື່ຄຳດີ ຊື່ຫຼິ້ນຊື່ຕຸ້ຍ ກໍເປັນທາຍາດກັນ ທີ່ຖືກດີພອດມາເນາະ. ຕອນນີ້ເຮົາໄດ້ອາສາທີ່ວ່າເອົາມາຢູ່ນຳ ຊອກລາຊອກການໃຫ້. ຄັນຢູ່ບ້ານເກີນພີ່ນ້ອງ ແລ້ວໄປຢູ່ບ້ານເກີນນຳ ກະບໍ່ມີລາມີການ ຢູ່ແຖວບ້ານນອກແດ່ ມັນກະບໍ່ມີໂຮງຈັກໂຮງງານ ບໍ່ມີລາມີການຫຍັງເນາະ. ບາດນີ້ເຮົາໄດ້ເອົາມາພັກພາອາໄສນຳ ເພື່ອຈະຊອກວຽກຊອກງານໃຫ້ ລະເຮົາກໍໄດ້ຊອກຫາວຽກງານໃຫ້ ຢູ່ທີ່ຮ້ານໄນຄລັບແຫ່ງໜຶ່ງ ຄືແຄດມູນ ຢູ່ສີສັງວອນ. ຮ້ານນັ້ນເຂົາເຈົ້າຈະເປີດຕັ້ງແຕ່ 4 ໂມງຫາ 2 ໂມງ 2 ໂມງເຊົ້າ 2 ໂມງກາງຄືນເນາະ. ແລະກະບໍ່ໄດ້ມີບັນຫາຫຍັງ ກະມີແຕ່ວ່າຢາກເລົ່າເລື່ອງ ແຕ່ວ່າໃຫ້ພີ່ໆນ້ອງໆໄດ້ຮູ້ຈັກ ທີ່ວ່າເຮົາຊ່ວຍເຫຼືອລາວ ຢາກໃຫ້ລາວເປັນໂຕລາວເອງ. ເພາະວ່າຢູ່ໃນເມືອງ ຢູ່ໃນວຽງຈັນນີ້ກະມີວຽກຫຼາຍ ຫຼາຍບ່ອນຫຼາຍທີ່ຢູ່ ຖ້າຜູ້ໃດສົນໃຈມັນກະມີຢູ່. ເຖິງແມ່ນວ່າເຂົາເຈົ້າຈະຖາມຫາໃບສຳມະໂນຄົວ ເຮົາກະໄປຊອກຫາຄົ້ນຄວ້າເອົາເອງມາກະໄດ້ ເພາະວ່າພີ່ໆນ້ອງໆກໍຕ້ອງເອົາເຂົ້າສຳມະໂນຄົວມາ. ແລ້ວເຮົານີ້ໄດ້ຫາວຽກງານໃຫ້ລາວ ມື້ວານນີ້ໄດ້ໄປແລ້ວ ໄປລອງງານເບິ່ງມື້ວານນີ້ ຢູ່ແຄດມູນ ສີສັງວອນ. ຮ້ານນັ້ນຫັ້ນຈະຕັ້ງຢູ່ໂຮງໜັງເກົ່າສະໄໝແຕ່ກີ້ ຢູ່ຕໍ່ໜ້າລາວອາເມຣິກັນຂົນສົ່ງ ສາມແຍກສີສັງວອນ. ເຮົາກໍໄດ້ໄປຮັບໄປສົ່ງລາວ. ກະບັນຫາເລັກນ້ອຍກໍຄືວ່າບ້ານເຮົາກໍຢູ່ໄກແດ່ ຄືຢູ່ໜອງໄຮເນາະ ກໍປະມານ 3-4 ກິໂລຂີ່ລົດໄປ. ແຕ່ວ່າລາວນີ້ກະບໍ່ໄດ້ຄຸ້ນຫົນທາງພໍປານໃດ. ຕອນນີ້ເຮົາກໍຮັບຮັບສົ່ງ ພໍທີ່ວ່າຄຸ້ນເຄີຍແລ້ວ ເຮົາຈະຊ່ວຍທີ່ເຮົາຈະຊ່ວຍໄດ້ ເຮົາກໍຊິໄປຊື້ເອົາລົດຈັກໄຟຟ້າ ກໍປະມານ 20 ກວ່າລ້ານແຫຼະ. ຖ້າວ່າເຂົາເຈົ້າຮັບວຽກເຮົາໄດ້ເປັນປົກກະຕິແລ້ວ ເຮົາກໍຊິໄດ້ອາສາໄປຊື້ລົດຈັກໄຟຟ້າໃຫ້ເພິ່ນທ່ຽວເອງ. ເຮົາກໍບໍ່ໄຫວເນາະ ເພາະວ່າ 4-5 ກິໂລນີ້ກໍນ້ຳມັນໄປກັບ ໄປສົ່ງແລ້ວກໍມື້ແລງໂມງໜຶ່ງເຮົາກໍໄດ້ໄປຮັບອີກ. ນ້ຳມັນກໍແພງແດ່ ເຮົາກໍຊິຊອກແນວທີ່ປະຢັດເທົ່າທີ່ຈະທຳໄດ້ວ່າຊັ້ນຊະ ເພາະວ່ານ້ຳມັນບ້ານເຮົານີ້ມັນແພງແດ່ຫັ້ນນະ. ບາດນີ້ເຮົາກໍຊິໄປສຳພາດເພິ່ນວ່າເປັນແນວໃດ ມັກບໍ່ ເຮັດໄດ້ບໍ່ ແນວນັ້ນນີ້. ຄືນນີ້ເຮົາກໍຖາມແລ້ວ ຫຼັງຈາກທີ່ວ່າເຮົາໄປຮັບງານເພິ່ນມາ ໄປຮັບເພິ່ນມາຈາກທີ່ທຳງານແລ້ວ ກໍເລີຍຖາມມາໃນລົດວ່າ ກໍວ່າເປັນຈັ່ງໃດ ພໍເຮັດໄດ້ບໍ່? ເພິ່ນວ່າງ່າຍ ໄດ້ ກໍພໍພົບໝູ່ຄູ່ຫຼາຍໜ້າຫຼາຍຕາ ແລ້ວກະຂອບໃຈນຳນາງເພັດທີ່ວ່າຊ່ວຍເຫຼືອ ທີ່ວ່າກໍເປັນໄທບ້ານດຽວກັນ. ນາງເພັດເພິ່ນກໍຢູ່ບ້ານຮ່ອງແກ ເພິ່ນກໍຊ່ວຍເຫຼືອຊອກເຮັດງານທຳ ຫາງານນີ້ລະໃຫ້ຊ່ອຍກັນ ກໍແມ່ນເພິ່ນຫັ້ນລະ. ແລະກໍເປັນໄທບ້ານດຽວກັນ ແຕ່ກ່ອນເຮົາກໍເຄີຍພັກພາອາໄສຢູ່ນຳນາງເພັດເນາະ ສີສະໜັ່ນ. ເອົາ ບາດນີ້ເຮົາກໍຊິໄປທັກທາຍເພິ່ນ ຖາມເພິ່ນວ່າເພິ່ນເຮັດໄດ້ບໍ່ ຊິໄປລອດບໍ່ຫັ້ນນະ. ເຖິງວ່າຈະບໍ່ລອດ ລອດບໍ່ລອດກໍຕ້ອງໄດ້ລອດ ເພາະວ່າເຮົາກໍຢາກໃຫ້ຖືກ ເອີ້ນວ່າ ຄົນທີ່ວ່າຖືກດີພອດມານີ້ ໃຫ້ມັນກຸ້ມຕົນເອງ ອາໄສຕົນເອງ ລ້ຽງຕົນເອງໄດ້ ເພາະວ່າເຮົາກໍຊິອາໄສຄົນອື່ນໄປຕະຫຼອດກໍບໍ່ໄດ້ ແຕ່ວ່າເຮົາຕ້ອງໃຫ້ຮຽນຮູ້ໄປນຳ ຮຽນຮູ້ໄປນຳ. ກໍເຫັນຫຼາຍໆຄົນຢູ່ ທີ່ວ່າຖືກດີພອດມານີ້ກໍເປັນຢູທູບເບີເນາະ ມັນກໍພໍໄດ້ລ້ຽງກຸ້ມໄດ້ດີ ຜູ້ເຮັດດີກໍໄດ້ດີ. ແຕ່ວ່າຊິມາເຮັດລາເຮັດການຢູ່ບ້ານເຮົານີ້ກະ ມັນກະພໍໄດ້ໃຊ້ໄດ້ຈ່າຍ ຖາມວ່າພໍບໍ່? ບໍ່ພໍດອກ ບໍ່ພໍດອກ. ເອົາ ເຮົາກະຊິຍ່າງໄປຫາເພິ່ນສຳພາດເບິ່ງກ່ອນເນາະ. ສະບາຍດີຕຸ້ຍ. ຮາໂລ ສະບາຍດີ. ເອົາ ມື້ນີ້ເຮົາກໍຊິສຳພາດນາຍຕຸ້ຍ ຫຼືວ່າ ຄຳດີ ສິດທິວົງເນາະ ກໍເປັນພີ່ໆນ້ອງໆກັນແຫຼະ ລູກປ້າລູກລຸງ ຖືກດີພອດມາ ແລ້ວກະໄດ້ມີນ້ອງສາວທີ່ວ່າລັບໄປຢູ່ບ້ານເກິນເນາະ ໄປຢູ່ບ້ານເກິນນັ້ນຈັກເດືອນ? ໃນລາວ 3 ທິດບໍ 3 ອາທິດເນາະ. ແມ່ນ. ກໍບໍ່ມີໂຮງຈັກໂຮງງານຫຍັງແມ່ນບໍ່ຢູ່ຫັ້ນນະ? ບໍ່ ບໍ່ທັນໄດ້ວຽກເຮັດການຫຍັງດອກ ຢູ່ຫັ້ນນະ ຢູ່ກໍຢູ່ລ້າໆ. ມັນບໍ່ມີວຽກວ່າຊັ້ນ ບໍ່ທັນມີວຽກເທື່ອ. ບໍ່ມີວຽກເຮັດ. ບໍ່ມີວຽກເຮັດ. ກໍເລີຍເຂົ້າມາຢູ່ໃນວຽງ ມາຢູ່ນຳກັນ ແຕ່ວ່າໄດ້ດູແລກັນໄປນີ້ແຫຼະ. ພໍດີນາງເພັດ ສີສະໜັ່ນ ຢູ່ບ້ານຮ່ອງແກ ລາວກໍຊ່ວຍຊອກວຽກງານທຳໃຫ້ ກໍເລີຍວ່າໄປເຫັນງານໜຶ່ງຢູ່ໄນຄລັບ ຫຼືວ່າແຄດມູນ ຕັ້ງຢູ່ສີສັງວອນເນາະ. ແມ່ນ. ສາມແຍກສີສັງວອນ ອາເມຣິກັນຂົນສົ່ງ ແຕ່ສະໄໝກ່ອນເນາະ. ແຕ່ເລີ່ມເຂົ້າໄປເຮັດວຽກມື້ວານນີ້ເປັນແນວໃດ? ພໍເຮັດໄດ້ຢູ່ບໍ່ ຫຼືວ່າເປັນແນວໃດ? ກໍພໍເຮັດໄດ້ຢູ່ ວຽກມັນກໍບໍ່ ໄດ້ໜັກໜາບໍ່? ໜັກໜາປານໃດ. ເພາະວ່າມັນກໍເປັນໄນຄລັບ ມັນກໍບໍ່ແມ່ນຮ້ານອາຫານໂດຍສະເພາະ ແຕ່ວ່າເລື່ອງອາຫານການກິນນີ້ກໍມີແຕ່ວ່າຂອງແກ້ມ. ຂອງແກ້ມ ສ່ວນມາກກໍມີແຕ່ຂອງແກ້ມ. ຂອງແກ້ມ ແລ້ວກໍເປັນຈັ່ງໃດ ເຂົ້າໄປໃນຫັ້ນ ເຂົາເຈົ້າວ່າໃຫ້ເຂົ້າຈັກໂມງ ເລີກຈັກໂມງ? ຕັ້ງຕົ້ນແຕ່ 4 ໂມງເຖິງໂມງ 1. ໂມງ 1 ກາງຄືນເນາະ. ກາງຄືນ 4 ໂມງແລງຫາໂມງ 1 ກາງຄືນ. ເຫັນຜູ້ເຫັນຄົນຫຼາຍບໍ່ຢູ່ໄນຄລັບ? ໂອ້ ຫຼາຍ. ຫຼາຍ ເປັນຕາມ່ວນຢູ່ໄດ້ລະເນາະ. ເຫັນຜູ້ຫຼາຍຄົນ ເຫັນຫຼາຍຄົນກໍມີກຳລັງໃຈ ມີພັກມີພວກ ຂັ້ນຕໍ່ໄປກໍຊິຮູ້ຈັກກັນຫຼາຍຂຶ້ນຢູ່ໃນຫັ້ນເນາະ. ແມ່ນ. ແລ້ວເຂົ້າໄປໃນອັນເລີ່ມຕົ້ນນັ້ນ ເຂົາເຈົ້າໃຫ້ເຮັດຫຍັງແດ່? ກໍຊອຍຊີ້ນ ຊອຍຜັກ ຊອຍຫຍັງ ຊ່ອຍກັນຫັ້ນແຫຼະ. ໄປເຮັດໃໝ່ກໍເຂົ້າໄປຈັ່ງຊັ້ນ ຄູ່ມື້ກໍຊິເປັນຈັ່ງຊັ້ນ. ແຕ່ຢູ່ໃນເຊັກຊັນໃຜເຊັກຊັນມັນ. ສະແດງວ່ານາຍຄຳດີນີ້ເຄີຍເຮັດວຽກຄຸກມາແຕ່ກ່ອນແມ່ນບໍ່? ໃນວຽກເຮືອນຄົວມາ. ແມ່ນ ແມ່ນ. ແຕ່ກ່ອນຢູ່ອາເມລິກາ ເຮັດຄຸກມາກໍໄດ້ 40 ກວ່າປີ. ເປັນຮ້ານອາຫານຫຍັງເຄີຍເຮັດມາ? ເກືອບທຸກຮ້ານອາຫານ ອາຫານຍີ່ປຸ່ນ ອາຫານເກົາຫຼີ ອາຫານໄທ. ອໍ ເຮັດຄົບ. ອາຫານອີຕາລຽນ. ວ່າເປັນໝົດທຸກຢ່າງຕົວນີ້ນະ. ມັນກໍບໍ່ຍາກແລ້ວມາຢູ່ບ້ານເຮົາເນາະ. ຄັນວ່າເຮົາບໍ່ຂີ້ຄ້ານນີ້ກໍແມ່ນວຽກງານຫຼາຍຢູ່ບ້ານເຮົານະ. ຄັນຊິໄປຊັ່ງຊາຢູ່ເມກາກໍຄືວ່າ ເງິນເດືອນເທົ່ານັ້ນເທົ່ານີ້ ບ້ານເຮົາເງິນເດືອນເຮົາເລີ່ມຕົ້ນຫັ້ນແມ່ນ 2 ລ້ານປາຍ ແຕ່ວ່າເງິນເດືອນທີ່ວ່າເຮັດຢູ່ຮ້ານແຄດມູນນີ້ເພິ່ນໃຫ້ເທົ່າໃດ? ເພິ່ນຕັ້ງໃຫ້ເທົ່າໃດ? ເພິ່ນໃຫ້ສະຕາດໃຫ້ 7 ລ້ານ. ໂອ້ ຖ້າເຮັດດີໄປ ເພິ່ນວ່າແຕ່ລະເດືອນເພິ່ນໃຫ້ 5 ແສນໂບນັສແຕ່ລະເດືອນ. ໂອ້ ສະແດງວ່າຫຼາຍສົມຄວນເລີຍ. ບ້ານເຮົານະ ຖ້າວ່າເຮັດການເງິນເດືອນ 7 ລ້ານ ແປວ່າຢູ່ໄດ້ເດ້ພີ່ນ້ອງ. ເຖິງວ່າຈະມາຢູ່ທາງກວ້າງທາງໄກ ບ້ານເໜືອບ້ານໃຕ້ນີ້ ເຂົາເຈົ້າກໍມາແຕ່ພຸ້ນແຫຼະ ມາເຮັດລາເຮັດການ ໄດ້ເງິນເດືອນໄດ້ 2 ລ້ານປາຍ 3 ລ້ານ ເຂົາເຈົ້າຍັງມີເງິນທີ່ວ່າ ກໍບໍ່ເຖິງຂັ້ນວ່າຊິເກັບ ກໍຍັງມີເງິນທີ່ວ່າເຊົ່າບ້ານ ຫຼືວ່າໄປດາວລົດຈັກມາຂີ່ໃສ່ນ້ຳມູກນ້ຳມັນ ພໍແຕ່ໄວ້ລ້ຽງຊີບແຕ່ລະວັນ ກໍສູງສົມຄວນ. ໄດ້ແຄ່ນັ້ນແປວ່າສຸດຍອດລະ. ເຮົາກໍຫາເງິນເດືອນ 7 ລ້ານນີ້ແປວ່າໄດ້ຍາກລະ. ແລ້ວບັດນີ້ເດືອນໜຶ່ງຫັ້ນ ເພິ່ນໃຫ້ເຮັດຈັກມື້ຈັກວັນ ໄດ້ພັກຈັກມື້? ເດືອນໜຶ່ງຫັ້ນ ພາຍໃນເດືອນໜຶ່ງເພິ່ນໃຫ້ພັກສອງມື້. ມື້ໃດກັບມື້ໃດລະ? ຍັງບໍ່ຮູ້ເທື່ອນະ ເພິ່ນຍັງບໍ່ທັນບອກເທື່ອ. ແຕ່ ກໍດີໄດ໋ ຍັງໃຫ້ພັກນະ. ທີ່ຈິງແລ້ວບາງໂຮງຈັກໂຮງງານນີ້ ເຂົາເຈົ້າບໍ່ມີມື້ພັກເດ້ພີ່ນ້ອງ ບໍ່ມີມື້ພັກ. ແຕ່ວ່າ ໂອ້ ກໍຍັງໂຊກດີທີ່ວ່າເຂົາເຈົ້າໃຫ້ພັກເດືອນລະສອງມື້ ກໍຍັງດີ ຍັງມີເວລາທີ່ວ່າໄດ້ໄປທ່ຽວຫັ້ນທ່ຽວນີ້ເນາະ. ແມ່ນ. ສະແດງວ່າມາຢູ່ລາວນີ້ ສະຫຼຸບແລ້ວຫັ້ນມາຈັກເດືອນລະ? ຕອນນີ້ກໍຊິແມ່ນ 3-4 ເດືອນລະບໍ 4 ເດືອນປາຍ. ຮອດ 4 ເດືອນຫວາ? ຊິວາຢູ່ເດ້ ເຖິງຢູ່ເດ້. ອອກມາຈາກຮາວາຍເນາະ. ແມ່ນ ແມ່ນ ອອກມາຈາກ ແຕ່ກ່ອນຮາວາຍນີ້ແມ່ນຢູ່ໃສລະ? ເລີ່ມທີ່ວ່າໄປຕົກເມກາກ່ອນ ໄປຕົກລັດໃດກ່ອນ? ໂອ້ ໄປຕົກລັດຢູ່ວິສຄອນຊິນ ມິວອກກີ້. ໂອ້ ໄປຕົກກະໄກເຕີບເດີພີ່ນ້ອງເດີ ຂີ່ລົດຍົນໄປກໍປະມານ 10 ກວ່າຊົ່ວໂມງພຸ້ນແຫຼະ ວິສຄອນຊິນນະ. ແມ່ນ ກໍເລີຍມາຢູ່ຮາວາຍໄດ້ຈັກປີແລ້ວ? ໂອ້ ຍ້າຍມາຢູ່ຮາວາຍ ຈອນອອກມາຊິຢູ່ຮາວາຍ ມາຢູ່ລາສເວກັສກ່ອນ 11 ປີ. ມາຕົກຢູ່ລາສເວກັສມາ 11 ປີ. ແມ່ນ ຍ້າຍມາຢູ່ລາສເວກັສ 11 ປີ. ຫຼັງຈາກນັ້ນກໍຍ້າຍມາຮາວາຍ. ໂອ້ ຍ້າຍໄປຫຼາຍບ່ອນຢູ່ ໄປຫຼາຍບ່ອນ ແຕ່ບັດສຸດທ້າຍກໍແມ່ນຮາວາຍ ຢູ່ຮາວາຍກໍໝົງ 20 ກວ່າປີ. 20 ກວ່າປີ. ຫຼັງຈາກນັ້ນມາກໍຖືກທີ່ວ່າສົ່ງມາຢູ່ລາວເນາະ. ແມ່ນໆ. ເພິ່ນກໍບໍ່ໄດ້ແຕ່ວ່າຕັ້ງຫຼັກເທື່ອ ທີ່ວ່າຖືກດີພອດເນາະ ດີພອດທີ່ມາຫັ້ນກໍຍັງບໍ່ໄດ້ຕັ້ງຫຼັກ ຖືກທີ່ວ່າເຂົາເຈົ້າໄອສ໌ ກໍໄດ້ໄປເອົາຄາບ້ານບໍ? ແມ່ນ ໄປເອົາຄາບ້ານ 9 ໂມງເຊົ້າເລີຍ ແລ້ວກໍໄປ ເຂົາກໍເອົາໄປໄວ້ຄຸກ 3 ເດືອນ ຢູ່ແຕ່ຄຸກຮາວາຍນະ ແລ້ວກໍສົ່ງໄປແຊນຟຣານຊິສໂກ ໄປຢູ່ມິນແລນອີກ ໃນລາວ 2 ທິດ. ທັນໄດ້ຕັ້ງຫຼັກຕັ້ງຫຍັງບໍ່? ຄືເຄີຍໄດ້ມີຫຍັງບໍ່ທີ່ວ່າຕິດຕົນຕິດໂຕ ຫຼັງຈາກທີ່ວ່າໄອສ໌ມາເອົາຢູ່ຄາບ້ານ? ບໍ່ໄດ້ຫຍັງເລີຍ ໄດ້ແຕ່ກະເປົາ ຍັງກະເປົາເງິນກັບ ໂສ້ງຂາຄີງ ໂສ້ງຂາຄີງ ໂສ້ງຂາສັ້ນ. ໂສ້ງຂາສັ້ນຕົວໜຶ່ງ ແລ້ວກໍໃສ່ເສື້ອ ໝວກ. ຫຍັງກະຢ່າເນາະ ແຕ່ວ່າຄົນທີ່ວ່າຖືກສົ່ງມາລາວ ມາຢູ່ບ້ານເຮົານີ້ກະມີຫຼາຍພີ່ນ້ອງ ປະມານເກືອບຈະ 500-600 ຄົນແລ້ວ. ກະບາງຄົນກະບໍ່ມີພີ່ນ້ອງ ບາງຄົນກະໄປໃຫຍ່ຢູ່ພຸ້ນ ອ້າຍເອື້ອຍນ້ອງກະ ຄອບຄົວກະຢູ່ພຸ້ນເນາະ ມາພີ້ກະໄດ້ມາຢູ່ນຳໝູ່ນຳກອງ ກະໄປເຮັດວຽກ ທີ່ວ່າບາງຄົນກະໄປເຮັດ ແປງລົດແປງລາງ ບາງຄົນກໍຕັ້ງຮ້ານອາຫອກອາຫານ ຟາສຟູດບໍ. ແຕ່ວ່າໂຊກດີ ນາຍຄຳດີກໍໂຊກດີທີ່ວ່າໄດ້ໄປເຮັດຮ້ານອາຫານທີ່ວ່າເງິນເດືອນ 7 ລ້ານ ກໍວ່າສຸດຍອດລະ ໄດ້ດີ ໄດ້ດີ. ເຮົາກໍຕ້ອງສູ້ໆໄປເນາະ. ແມ່ນ. ເພາະວ່າພໍ່ແມ່ກໍບໍ່ມີ ພໍ່ແມ່ເສຍໝົດແລ້ວແມ່ນບໍ່? ເສຍໄປແລ້ວ ຍັງແຕ່ລະນ້ອງ. ນ້ອງຢູ່ໃສລະ? ຢູ່ບ້ານເກີນ ຢູ່ໃນວຽງນີ້ກໍມີຢູ່. ໂອ້ ຍັງມີນ້ອງເນາະ. ເອີ ຍັງມີນ້ອງຫຼາຍຄົນຢູ່. ແຕ່ວ່ານ້ອງເຂົາເຈົ້າກໍຢູ່ແບບທີ່ວ່າຫາເຊົ້າກິນຄ່ຳຢູ່. ແມ່ນ. ເອີ ເຮົາກໍເຫັນນາຍຄຳດີຢູ່ບ້ານເກີນຫັ້ນບໍ່ມີວຽກເຮັດ ກໍເຮົາຊິດຶງເຂົ້າມາວຽງ ກໍເລີຍຊອກວຽກເຮັດງານທຳໃຫ້ ພໍທີ່ວ່າໄດ້ອາໄສໂຕເອງ. ຄັນວ່າບໍ່ມີລົດ ເຮົາກໍຊິໄດ້ຫາລົດ ເປັນລົດໄຟຟ້ານີ້ແຫຼະ ຫາໃຫ້ກ່ອນ ພໍໄດ້ຂີ່ຊຳຊາໄປກ່ອນ. ຫຼັງຈາກນັ້ນຈະພໍມີເງິນມີຄຳແລ້ວ ຕັ້ງຫຼັກຕັ້ງຖານໄດ້ແລ້ວ ກໍເຮົາຈັ່ງຊິວ່າຊື້ລົດໃຫຍ່ຂີ່ກໍໄດ້. ແຕ່ລາຍເຊັນຫັ້ນກໍບໍ່ສຳຄັນພໍປານໃດດອກ ລາຍເຊັນກໍຢູ່ໃນໃບຫົວໂຂດຫັ້ນລະ ລາຍເຊັນກໍໄດ້. ມື້ນີ້ເດ ຈັກໂມງລະ? ອີກບໍ່ດົນລະ ເຮົາກະຊິໄດ້ໄປສົ່ງນາຍຄຳດີ ຕຸ້ຍນາຍຄຳດີ ຢູ່ແຄດໂບດນະ. ຝົນຕົກ ຟ້າຮ້ອງເດີພີ່ນ້ອງເດີ ຟ້າຮ້ອງເດີ ສຽງລົບກວນໄດ້ຈັກໜ້ອຍ. ຕອນເຊົ້ານີ້ແດດຮ້ອນຈັດ ບາດນີ້ຊະວ່າເຢັນຂຶ້ນມາແລ້ວກໍມີຟ້າຮ້ອງ ຟ້າຮ້ອງບ້ານເຮົານີ້ ໂອ້ຍ ເປັນຕາຕື່ນເດ້ ດັງແຮງແທ້ໄດ້ ປານລະເບີດພຸ້ນແຫຼະ ບ້ານເຮົາກໍໄດ້ນະ. ກໍເລີຍຊິໄປສົ່ງ ໄປສົ່ງແລ້ວມື້ແລງຫັ້ນກໍຊິໄປຮັບຄືເກົ່າຫັ້ນລະ ລອງໆເບິ່ງຈັກອາທິດໜຶ່ງກ່ອນເນາະ. ເອີ ລອງໆເບິ່ງຈັກອາທິດໜຶ່ງກ່ອນ ຖ້າວ່າເຂົາຮັບເຮົາໄດ້ເປັນປົກກະຕິແລ້ວ ກໍຊິໄດ້ໄປຫາລົດຈັກໄຟຟ້າໃຫ້ເພິ່ນຂີ່ໄປມາໃຫ້ສະດວກເອງ ໄປມາໄດ້ສະດວກວ່າຊັ້ນສາ. ດີແລ້ວທີ່ວ່ານາຍຕຸ້ຍຄຳດີນີ້ຍັງມີໃຈທີ່ວ່າຍັງສູ້ຊີວິດຢູ່ ເຮັດລາເຮັດການ. ຕອນນີ້ອາຍຸເທົ່າໃດລະ? ຕອນນີ້ກໍອາຍຸໄດ້ 61 ແລ້ວເດ້. ໄດ້ 61 ແລ້ວຍັງມີໃຈທີ່ວ່າສູ້ຊີວິດ ເຮັດວຽກເປັນຄຸກຢູ່ໃນເຮືອນຄົວເນາະ ເປັນວຽກທີ່ວ່າອາຊີບຕິດໂຕວ່າຊັ້ນສາ. ບາງຄົນກໍປ່ອຍປະລະເລີຍແລ້ວໄປເຮັດທາງອື່ນ ແຕ່ລາວນີ້ກໍມັກເຮັດຢູ່ເຮັດກິນໃນເຮືອນໃນຊານ ຕື່ນມາແລ້ວກະມ້ຽນມັດປັດກວາດນຳເຮືອນນີ້ລະ ດີຫຼາຍ ດີຫຼາຍ ຈົບຫຼາຍ. ຫຍັງກະເຮົາສູ້ໆນີ້ລະ ເພາະວ່າເຮົາໄດ້ມາແລ້ວ ກໍບໍ່ແມ່ນມີແຕ່ເຮົາມາ ແມ່ນບໍ່ລະ? ແມ່ນ. ຫຼາຍຄົນກໍໄດ້ມາຄືກັນ ຜູ້ທີ່ບໍ່ໄດ້ເຮັດລາຍການກໍຍັງມີຢູ່. ຍັງເດືອດຮ້ອນຫຼາຍຄົນຢູ່ ທີ່ວ່າຄືໝູ່ຄູ່ທີ່ວ່າຂອງລາວ ທີ່ຖືກສົ່ງມາລາວ ກໍບໍ່ວ່າລຸ້ນໃດລຸ້ນໃດ ບາງຄົນກໍວ່າມາພັກເຊົາແລ້ວກໍຍັງບໍ່ມີ ຂາດເຂີນຫຼາຍຢ່າງຢູ່ ຍັງບໍ່ມີລາມີການ. ແຕ່ວ່າຖ້າວ່າຜູ້ໃດທີ່ວ່າສົນໃຈຢາກເຮັດວຽກເຮັດນັ້ນ ເຮົາກໍຊິພະຍາຍາມທີ່ວ່າຊ່ວຍເຫຼືອໄດ້ທຸກຄົນ ກໍບໍ່ແມ່ນທີ່ວ່າແຕ່ນາຍຕຸ້ຍຄຳດີດອກ ເພາະເຮົາກໍຮູ້ຫຼາຍຜູ້ຫຼາຍຄົນຢູ່ ຫຼືວ່າຄົນອື່ນ ພີ່ໆນ້ອງໆເຮົາ ໝູ່ຄູ່ເຮົາກໍຮູ້ ເຮົາກໍຮູ້ໝູ່ຫຼາຍຄົນທີ່ຢູ່ວຽງຈັນນີ້ນະ ຄືວີຊາ 2 ປີ ເຮົາກໍຊ່ວຍໄດ້ຄືກັນ ຊ່ວຍໄດ້ຄືກັນ. ມາຢູ່ 2 ປີແລ້ວ ເຮົາບໍ່ຈຳເປັນທີ່ວ່າເຮົາຊິໄປຕີອອກຕີເຂົ້າ 3 ເດືອນແລ້ວໄປຕີເສຍເງິນ 40 ໂດລາ ບໍ່ຮອດ 2 ປີ. ແຕ່ລະມື້ນີ້ເຮົາຂ້າມໄປຂ້າມມາໄດ້ ຂ້າມໄທນະ ຂ້າມໄດ້ທຸກມື້. ຈົບ 2 ປີແລ້ວເຮົາກໍໄປຕໍ່ໃໝ່ເຮັດໃໝ່. ດຽວນີ້ເພິ່ນກະ ລັດຖະບານເພິ່ນກະໃຫ້ຄວາມສະດວກຂອງພວກຄົນເຮົາທີ່ວ່າມາຢູ່ເມືອງລາວເຮົາ ແຕ່ວ່າດີຂຶ້ນຫຼາຍ. ມາຢູ່ບ້ານເຮົາກະເປັນຈັ່ງໃດ? ມາຢູ່ບ້ານເຮົານະ ສະດວກສະບາຍຢູ່ບໍ່? ສູ້ໄດ້ບໍ່? ຢູ່ໄດ້ບໍ່? ຢູ່ໄດ້ ຢູ່ໄດ້ກໍຈຳເປັນແລ້ວ ກໍຕ້ອງ ຢູ່ໄດ້ ສູ້ ຢູ່ບໍ່ໄດ້ກໍຕ້ອງໄດ້ຢູ່ໄດ້ ຕ້ອງໄດ້ສູ້. ດີໃຈ ດີໃຈທີ່ວ່າຢາກໄດ້ຍິນຄຳນີ້ແດ່ລະ ຕ້ອງໄດ້ສູ້ວ່າຊັ້ນຊະ. ທຸກຄົນນີ້ກໍຕ້ອງໄດ້ສູ້ຫັ້ນແຫຼະເນາະ. ເຮົາກໍບໍ່ແມ່ນວ່າເຮົາຊິໄປອີງໃສ່ຜູ້ອື່ນ ເຮົາອີງໃສ່ຕົວເອງ ຢືນດ້ວຍລຳແຂ້ງຕົວເອງນີ້ແຫຼະ. ແມ່ນ. ເອົາ ເຮົາກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ ຖ້າຕິດຕາມຄລິບຕໍ່ໄປເນາະ. ຂໍຂອບໃຈ. ເອົາ ບາຍບາຍ. ບາຍບາຍ. ເອົາ ຕອນນີ້ກະກາຍທ່ຽງຄືນແລ້ວ ປະມານ 1 ໂມງກາງຄືນແລ້ວ ມາຮັບຫາຍຕຸ້ຍ ພີ່ນ້ອງຫັ້ນແຫຼະທີ່ຖືກສົ່ງມາຫັ້ນລະ ໄດ້ພາລາວມາເຮັດວຽກຢູ່ແຄດມູນນີ້.